ທຸກຢ່າງເນາະ. ໂດຍ ຂາດຫຼາຍ. ຂາດທຸກຢ່າງພີ່ນ້ອງເອີຍ. ໂດຍ ຂາດໄດ້ແຕ່ເສົາ. ໄດ້ແຕ່ເສົາ. ອໍ ລົມເນາະພີ່ນ້ອງ. ຖ້າສົມມຸດວ່າມີແຕ່ມີເສົາແລ້ວ ບໍ່ມີງົບເຂົ້າມາເພີ່ມເຕີມ ເຮັດໄດ້ບັດນີ້ ຮະ? ກາບທັກທາຍສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ຊິເປັນທັງຝັ່ງໄທ ຝັ່ງລາວ ຕ່າງປະເທດ ທາງນອກ ກະຍິນດີຕ້ອນຮັບເຂົ້າສູ່ຊ່ອງໜວດພາເພີນຄືເກົ່າເນາະພີ່ນ້ອງ. ເອົາ ພີ່ນ້ອງ ກະຕັ້ງແຕ່ສົງການເນາະພີ່ນ້ອງ ສົງການປີໃໝ່ ກະຈົນມາຮອດມື້ນີ້ເນາະ ຫາຈະໄດ້ເຂົ້າມາຢ້ຽມມາຢາມທັງສາວຄຳແມ່ຮ້າງລູກໜຶ່ງເນາະພີ່ນ້ອງ. ກະຖືວ່າຫຼາຍມື້ເດ້ພີ່ນ້ອງເອີຍ ຕຳຫຼວດກໍບໍ່ໄດ້ເຂົ້າມາ ກໍປະມານຊິທິດປາຍເນາະພີ່ນ້ອງ ອາທິດກວ່າໆນີ້ແຫຼະພີ່ນ້ອງ. ຫຼາຍມື້ຫຼາຍເວັນກໍຊິເຂົ້າໄປຖາມໄຖ່ເພິ່ນພີ່ນ້ອງເນາະ ວ່າຄືວ່າມີເຂົ້າດົງເຂົ້າດີຫຍັງເຂົ້າມາແຫຼະເນາະພີ່ນ້ອງ. ກະເພິ່ນວ່າເພິ່ນໄດ້ຫຍັງແດ່ເນາະ ມີຫຍັງແດ່ເນາະພີ່ນ້ອງເອີຍ ໄປຖາມເບິ່ງເພິ່ນເນາະ ວ່າເຫັນວ່າມີທາງທີມງານແຕ່ລະຄູ່ແຕ່ລະຄົນມີແຈ້ງແລ້ວບໍ່ເນາະ ເພາະວ່າຍັງບໍ່ໄດ້ເຂົ້າມາຫຼາຍມື້ພີ່ນ້ອງເອີຍເນາະ. ກໍແຕ່ບໍ່ຮູ້ເພິ່ນຢູ່ເຮືອນຫຼືບໍ່ພີ່ນ້ອງເອີຍເນາະ ຄືຈັ່ງວ່າຢ້ານວ່າໄປຫາໜໍ່ໄມ້ໜໍ່ມັນໄດ້ຊ່ວງນີ້ ເພາະວ່າຝົນຕົກເນາະ ຝົນຕົກ ແລ້ວກະໜໍ່ໄມ້ຊ່ວງນີ້ເປັນໜໍ່ໄມ້ ໜ້າໜໍ່ໄມ້ໃໝ່ເນາະ ໜໍ່ໄມ້ກຳລັງອອກພີ່ນ້ອງເອີຍ ຊ່ວງນີ້. ອາກາດຍັງຈັກຈັ່ນຮ້ອງຍົວະໆຢູ່ພີ່ນ້ອງເອີຍ. ເອົາ ແນວໃດກະດຽວເຂົ້າໄປຖາມໄປໄຖ່ເພິ່ນເນາະພີ່ນ້ອງເນາະ ວ່າເພິ່ນຢູ່ຫຼືບໍ່ເນາະ ໄປເບິ່ງກ່ອນພີ່ນ້ອງເອີຍ. ໂອ້ ມາບັດນີ້ກໍ ຜູ້ ແປດເຕີດເນາະພີ່ນ້ອງ ເພິ່ນເຮັດ ປາດໂທ້ ຜິງໄຄ ຜິງໄຄຖືກຝົນເນາະ ຝົນຕົກໃສ່ຂຽວແລ້ວພີ່ນ້ອງເອີຍ ເນາະ. ຕອນທີ່ຝົນທັນຕົກນັ້ນ ຕຳຫຼວດຄິດວ່າເພິ່ນຊິຕາຍເນາະ ໂອ້ ບໍ່ຕາຍ ຜິງໄຄເນາະ. ຜິງໄຄຫຼາຍເດ້ພີ່ນ້ອງເອີຍ ຕົ້ນບັກຫຸ່ງລາວກໍຫຼາຍຕົ້ນຂະໜາດ ໂອ້ ຕົ້ນບັກຫຸ່ງ ໂອ້ ທາງນັ້ນກໍຜິງໄຄລາວຫຼາຍກໍເດ້ຜູ້ ຫຼາຍເຫງົາເດ້. ສົງໄສຕຽມການໄວ້ໝ່ອງຊິປຸກເຮືອນບໍ່ເນາະ. ໂອ້ ລຸງໜວດໄປຢືນແຂ່ງແດດຢູ່. ຮະ ຕົ້ນມ່ວງເນາະ ສວນລາວກໍ ໂອ້ ຜິງໄຄນີ້ ຖ້າວ່າມັນງາມເປັນກໍເປັນຫຍັງນີ້ ຂາຍເນາະ ຖືວ່າທຳເງິນໄດ້ ບໍ່ໄດ້ຊື້ໄປໄດ້ເປັນໜ່ວຍເດ້ພີ່ນ້ອງເອີຍ. ຄຳວ່າເຮັດນັ້ນດີໆເນາະ ງາມເດ້ ໂອ້ ມັນຫຼາຍເດ້ພີ່ນ້ອງເອີຍເນາະ. ໂອ້ ແມ່ນໝົດເລີຍພີ່ນ້ອງເອີຍ. ສົງໄສຊິເຄຍພື້ນທີ່ ຈະປຸກເຮືອນປຸກຊານເດ້ເນາະ ມີງົບເຂົ້າມາເດ້ນີ້ພີ່ນ້ອງເອີຍ. ມາແລ້ວຕ້ອງໄປປັບໜ້າດິນເດ້ເນາະ ຖ້າມີກັນເນາະພີ່ນ້ອງ ໄດ້ປັບໜ້າດົງໜ້າດິນກໍອອກອີກ ເປັນອີກ ເຮືອນຊານ ຄືວ່າເນາະ ສະພາບຄືເຫັນນີ້ພີ່ນ້ອງເອີຍ ກໍເປັນຜູ້ໜ້າສົງສານອີກຄອບຄົວໜຶ່ງເນາະ ແບບອັນຕະຄັດແຮງຂະໜາດເລີຍເດ້ພີ່ນ້ອງເອີຍ. ສຳລັບຄລິບນີ້ກະ ຄລິບນີ້ກະເນາະ ຄລິບຂອງນ້ອງນ້ອຍກັບສາວຄຳເນາະ ແມ່ລູກເພິ່ນພີ່ນ້ອງເອີຍ. ເອົາ ແນວໃດບາດນີ້ ເຮັດຫຍັງນີ້ ກົກຢານາງບໍ່? ເບິ່ງກໍຄືພີ່ນ້ອງ ແຕ່ວ່າຊິແມ່ນຢູ່ບໍ່ເນາະ ຄືຊິແມ່ນຢູ່ເບິ່ງນີ້ພີ່ນ້ອງ. ແຖວນີ້ເປັນຄ້າຍໆແບບດົງນະພີ່ນ້ອງເນາະ. ໂອ້ໂຫ ເອົາ ແນວໃດກໍດຽວເຂົ້າໄປເບິ່ງໄປຊົມໄປໂອ້ໄປລົມເພິ່ນເນາະ ວ່າເພິ່ນໄດ້ມີຂ່າວດີແລ້ວບໍ່ ແບບໃດເນາະພີ່ນ້ອງ ວ່າໄດ້ຫຍັງແດ່ເນາະ ຫຼືວ່າມີທາງທີມງານມາ ແຈ້ງສ່ວນໃດແດ່ ຫຼືວ່າທັນໄດ້ມີແນວໃດກະໄປຖາມເພິ່ນເນາະພີ່ນ້ອງ. ເຂົ້າໄປກັບຜູ້ດຽວ ມານີ້ກໍປ່ຽນແປງຫຼາຍເດ້ພີ່ນ້ອງເອີຍ ມຸງຜ້າບົງຜ້າບັດຈັກແນ່ເດ້ບາດນີ້ເນາະ. ເລີ່ມຊິໄຄແນ່ກວ່າຕອນທີ່ເຂົ້າມາແລກໆ ແລ້ວພີ່ນ້ອງ ມາແລກ ປາດໂທ້ເນາະ. ໂດຍ ສະບາຍດີເດີ ເນາະ. ມາບັດນີ້ກໍປ່ຽນ ໂອ້ ໄດ້ ອັນໂຕນີ້ຍ້າຍມາຈາກພຸ້ນເນາະນີ້. ໂດຍ. ນີ້ກໍເຮັດໃໝ່ເນາະ. ໂອ້ ພີ່ນ້ອງເອີຍ ຄືຊິມີໝ່ອງນັ່ງ ໝ່ອງຕັ້ງ ໝ່ອງອັນຖ້ວຍຕັ້ງບ່ວງແລ້ວບັດນີ້ເນາະ. ໂດຍ. ແຕ່ວ່າເຮືອນຄົວນີ້ຍັງອັນເກົ່າເນາະ. ໂດຍ. ຈັ່ງໃດ ສົງການປີໃໝ່ພາກັນໄປຫົດນ້ຳດຳຫົວຜູ້ໃຫຍ່ທາງໃດ? ເຊໂປນ. ເຊໂປນ. ແຕ່ກໍບໍ່ໄດ້ໄປ ໂດຍ ນ້ອງກໍໄປຫົດແຕ່ພະຊື່ໆ. ຫົດແຕ່ພະຊື່. ໂດຍ. ເອົາ ນາງນ້ອຍບໍ່ໄດ້ໄປໂຮງຮຽນບໍ່ມື້ນີ້? ໄປມາແລ້ວເດ້. ໄປມາແລ້ວ. ໂດຍ. ກິນເຂົ້າຍັງມື້ນີ້? ບອກດູ. ຮະ? ກິນເຂົ້າຍັງເຈົ້ານະ? ເຈົ້າໄດ້ຫຍັງກິນມື້ນີ້? ບໍ່ໄດ້ກິນ ຕົ້ມໄຂ່ຫັ້ນແຫຼະ ໄຂ່. ເບິດແລ້ວບໍ່ໄຂ່ນະ? ຍັງ. ຍັງຢູ່. ໂດຍ. ເຂົ້າເດ້ຊະ? ເຂົ້າກໍຍັງ. ເຂົ້າກໍຍັງເນາະ. ໂດຍ. ໃຊ່ເນາະພີ່ນ້ອງ ຍັງເຂົ້າຍັງມີກິນຢູ່ເນາະ. ເອົາ ກະ ກໍໄດ້ຂະໜົມເນາະພີ່ນ້ອງ ໂດຍ ມາໃຫ້ເພິ່ນ. ຂອບໃຈ. ໂດຍ ໄປນ້ອງເພິ່ນກິນຍາມມາແຕ່ໂຮງຮຽນເນາະ. ເປັນຈັ່ງໃດ ຕັ້ງແຕ່ລຸງໜວດກໍຕັ້ງແຕ່ເມືອບ້ານມາເນາະ. ໂດຍ. ກໍຍັງຫາຊິມາ ມີຂ່າວດົງຂ່າວດີແລ້ວບໍ່? ຮະ? ໂດຍ. ມີແລ້ວບໍ່? ມີແລ້ວ ແຕ່ວ່າລຸງເຮີມລາວຖາມວ່າສັ່ງຫຍັງເກາະ ເສົາ. ອໍ ໄດ້ເສົາ. ລຸງເຮີມສັ່ງເສົາ. ໂດຍ. ແຕ່ວ່າໄດ້ແລ້ວເສົາ ຈັກຊິຮອດຂັ້ນໃດກໍບໍ່ຮູ້ ຕອນນີ້ເນາະ. ໄດ້ເສົາແລ້ວ. ເນາະ ກໍສະແດງຄວາມຍິນດີ. ໂດຍ. ກັບສາວຄຳແມ່ຮ້າງລູກໜຶ່ງເນາະພີ່ນ້ອງ. ເບື້ອງຕົ້ນໄດ້ມາແລ້ວເປັນເສົາເນາະ. ໂດຍ. ມາທາງລຸງເຮີມ. ໂດຍ. ຫາກແຕ່ວ່າຍັງບໍ່ໄດ້ມີທາງໃດເຂົ້າມາຊິແຈ້ງຂ່າວດີເພີ່ມເຕີມບໍ່? ໂດຍ ຍັງບໍ່ມີ. ຍັງບໍ່ມີເນາະ. ໂດຍ. ມີແຕ່ລຸງເຮີມຄົນດຽວ. ໂດຍ. ຈັກເສົາເພິ່ນສັ່ງນະ? ເກົ້າ. ເກົ້າເສົາ. ໂດຍ. ໂອ້ ເກົ້າເສົາເນາະພີ່ນ້ອງ. ໂດຍ. ວ່າຊິ ແຕ່ວ່າພວກເປັນເຄື່ອງໄມ້ນີ້ຄືຊິຍັງເນາະ. ຍັງ. ວ່າງ່າຍກໍຍັງທຸກຢ່າງເນາະ. ໂດຍ ຍັງເບິດ ຍັງໄດ້ແຕ່ເສົາ. ເປັນຈັ່ງໃດບາດນີ້ ຄວາມຮູ້ສຶກເລີ່ມແບບວ່າ ເລີ່ມດີໃຈ ດີໃຈໜ້ອຍໜຶ່ງ. ດີໃຈໜ້ອຍໜຶ່ງ. ໂດຍ ຍັງບໍ່ ກະດີໃຈ. ແບບວ່າຈາກທີ່ວ່າຄວາມຫວັງບໍ່ມີເລີຍ ຕອນນີ້ກໍເລີ່ມແບບວ່າ ເລີ່ມມີຄວາມຫວັງຂຶ້ນມາເນາະ. ໂດຍ. ທັງຫຼານນ້ອຍເປັນຈັ່ງໃດ ນາງນ້ອຍ ດີໃຈບໍ່ບາດນີ້? ຮະ ດີໃຈບໍ່? ໂດຍ. ເຈົ້າຊິໄດ້ເຮືອນໃໝ່ເດ້ເນາະ ແມ່ນບໍ່? ເຈົ້າຊິໄດ້ເຮືອນໃໝ່ເດ້ບາດນີ້ນະ ເຈົ້າຮູ້ຢູ່ບໍ່? ຮະ ບໍ່ຮູ້ຊ້ຳນະວ່າເຈົ້າຂອງຈະໄດ້ເຮືອນໃໝ່ນີ້. ຍັງບໍ່ຮູ້ຫຍັງ. ອ້າວ ລຸງເຮີມບໍ່ໄດ້ບອກເຈົ້າບໍ່ຊະ? ຮະ? ບອກລຸງເລີຍ. ບໍ່? ອ້າວ ວ່ານີ້ພີ່ນ້ອງ ຍັງບໍ່ເວົ້າເລີຍ. ບໍ່ຮູ້ ຍັງບໍ່ຮູ້ຕົວວ່າເຈົ້າຂອງຈະໄດ້ເຮືອນໃໝ່ບາດນີ້ເນາະ. ມີແຕ່ແມ່ເພິ່ນເນາະ ຮູ້ເນາະ. ໂດຍ. ຍັງ ເບື້ອງຕົ້ນໄດ້ເສົາເນາະພີ່ນ້ອງ ໄດ້ເສົາມາແລ້ວຈຳນວນເກົ້າເສົາເດ້ ແຕ່ວ່າເພິ່ນທັນໄດ້ມາສົ່ງເນາະ. ໂດຍ. ພຽງແຕ່ວ່າກຳລັງສັ່ງ. ໂດຍ ສັ່ງໄດ້ແລ້ວ ຈັກມື້ໃດຊິໄປເອົາ. ເອົາ ໄດ້ລຽບຮ້ອຍ. ເຂົາເຈົ້າ ເຂົາເຈົ້າຊິມາສົ່ງຢູ່ພີ້ລະ. ພີ່ອ້າຍຂ້ອຍຫາໃຫ້. ອ້າຍຫາໃຫ້. ໂດຍ. ເຂົາສັ່ງ ເຂົາເຈົ້າໄປຕັດໃຫ້ຫັ້ນນະ. ເສົາເກົ້າຕົ້ນຈັກແມັດຫັ້ນນະ? ຮູ້ເພິ່ນບອກຢູ່ບໍ່? ເຮົາ ຮົາກໍບໍ່ ປຸກນີ້ ປຸກຢູ່ໝ່ອງໃດ ປຸກນີ້? ປຸກໝ່ອງເກົ່າ. ປຸກໝ່ອງເກົ່າ. ໂດຍ. ໂອ້ ເອົາ ແລ້ວບັດນີ້ຕ້ອງໄດ້ປັບໜ້າດົງໜ້າດິນເດ້ເນາະ. ໂດຍ. ມີແຕ່ວ່າເງິນປັບໜ້າດິນ? ບໍ່ມີ. ຍັງບໍ່ມີ. ໂດຍ. ຍັງບໍ່ມີເລີຍເນາະພີ່ນ້ອງ ອາດຊິໄດ້ແຕ່ເສົາເນາະ. ໂດຍ. ກະຍັງຂາດອີກ ເວົ້າງ່າຍທຸກຢ່າງເນາະ. ໂດຍ ຂາດຫຼາຍ. ຂາດທຸກຢ່າງພີ່ນ້ອງເອີຍ. ໂດຍ ຂາດໄດ້ແຕ່ເສົາ. ໄດ້ແຕ່ເສົາ. ອໍ ລົມເນາະພີ່ນ້ອງ ຖ້າສົມມຸດວ່າມີແຕ່ມີເສົາແລ້ວ ບໍ່ມີງົບເຂົ້າມາເພີ່ມເຕີມ ເຮັດໄດ້ບັດນີ້ ຮະ? ເອົາ ມັນມີງົບໄດ້ແຕ່ເສົາ ບັດນີ້ປຸກກໍປຸກບໍ່ໄດ້ເດ້ ເຂົາບໍ່ມີອັນງົບ. ກະຍັງບໍ່ຮູ້ນຳລຸງເດ້. ລຸງເຮີມລາວຊິເຮັດ. ໄດ້ຍິນວ່າລາວຖາມວ່າ ມີບໍ່ເສົາ? ມີ ອ້າຍເຮົາວ່າ ເຂົາຕັດໃຫ້ແລ້ວເດ້. ຮຽບຮ້ອຍແລ້ວ ມີແຕ່ແກ່ມາພີ້ຫັ້ນແຫຼະ. ແຕ່ວ່າອ້າຍກໍຍັງໄປຢູ່ ໄປຫຍັງເກາະ ເຮືອນດີ. ໂອ້ ເອື້ອຍນ້ອງທາງພີ່ນາງຂ້ອຍເສຍ. ບ້ານໃດ? ບ້ານຫ້ວຍພົງ ເຄີຍໄປບໍ່? ຍັງບໍ່ຮູ້. ແມ່ຫ້ວຍພົງທາງນະ. ໂອ້ ບ້ານຫ້ວຍຕອນຫັ້ນແຫຼະ ເຂົາເຈົ້າຮ້ອງຫັ້ນນະ. ນີ້ແຫຼະ ບໍ່ຮູ້ ເພາະວ່າເຂົ້າມາກໍແມ່ນເຂົ້າມານີ້ໂລດ. ໂດຍ. ອອກຈາກນີ້ກໍແມ່ນໄປຫ້ອງພັກ. ໂດຍ. ເນາະ ກະເລີ່ມມີຄວາມຫວັງເນາະ. ໂດຍ. ຖືວ່າມີຄວາມຫວັງຂຶ້ນມາລະດັບໜຶ່ງ. ໂດຍ ພີ່ນ້ອງເອີຍ. ຢ່າງໜ້ອຍກະໄດ້ເຫັນເປັນຊິ້ນເປັນສ່ວນບາງຢ່າງເນາະ. ໂດຍ. ແຕ່ວ່າສ່ວນທີ່ເຫຼືອກະຊິເຂົ້າມາສົມທົບມາທາງໃດກະອີກວ່າອີກທີໜຶ່ງເນາະ ແລ້ວກະແລ້ວແຕ່ ໂດຍ ຂຶ້ນຢູ່ກັບຜູ້ໃຫຍ່ເພິ່ນທີ່ຈະເມດຕາສົງສານເນາະ. ໂດຍ. ຖ້າເພິ່ນວ່າເພິ່ນເຫັນຄວາມດີຄວາມງາມເນາະ. ໂດຍ. ຄວາມເປັນຢູ່ຂອງທາງຄອບຄົວເພິ່ນ ນ້ອງນະ ນ້ອງ ທາງຄອບຄົວນາງຄຳເນາະ ຖ້າວ່າເພິ່ນເຫັນເນາະ ແລ້ວກະ ໂດຍ ນະ ຊິມີອີກເພີ່ມເຕີມເຂົ້າມາອີກ. ໂດຍ. ເນາະ. ໂດຍ. ເພາະວ່າທາງໜວດກໍຍັງບໍ່ມີພີ່ນ້ອງເອີຍເນາະ. ໂດຍ. ກໍມີເບື້ອງຕົ້ນຕັ້ງແຕ່ວ່າຊ່ວຍເຫຼືອເບື້ອງຕົ້ນທີ່ເປັນເຂົ້າກັບ ໂດຍ ພວກເຂົ້າສານອາຫານແຫ້ງຕັ້ງແຕ່ຕົ້ນແຫຼະເນາະ ແຕ່ວ່າ ໂດຍ ສົມທົບເຂົ້າມາທາງເຮືອນທາງຫຍັງນີ້ ທາງໜວດກໍຍັງບໍ່ທັນໄດ້ ຍັງບໍ່ໄດ້ມີທາງໃດເຂົ້າມາເນາະ ພີ່ນ້ອງ ກໍຍັງຢູ່ ໂດຍ ເນາະ ກໍທີ່ ຄືອີກຢ່າງໜຶ່ງກໍຕອນນີ້ກໍມີແຕ່ທາງລຸງເຮີມເນາະ ໂດຍ ແຕ່ວ່າເພິ່ນຊິມີມາເພີ່ມເຕີມບໍ່ ກໍຕອນນີ້ກໍຍັງບໍ່ທັນຮູ້ແມ່ນບໍ່? ໂດຍ. ແຕ່ທີ່ແນ່ໆຄືຮູ້ແລ້ວເປັນເສົາເນາະ. ໂດຍ. ເອົາ ກິນໄໝລະຂະໜົມ? ກິນໂລດ ບໍ່? ກິນເລີຍ. ໄວ້ນີ້ໃຫ້ນ້ອງກິນນຳ. ຝົນຊິຕົກເດ້ເນາະ. ເຢັນແລ້ວເດ້ມື້ນີ້. ໄຄແນ່. ຄຶ້ມໆນີ້ຝົນຕົກນີ້ ຝົນຕົກມື້ນັ້ນແຮງບໍ່? ໂດຍ ມື້ນັ້ນແຮງເລີຍ. ຮົ່ວບໍ່? ຮົ່ວ. ຮົ່ວຕິ? ໂດຍ. ກໍ ຄຳບໍ່ຮົ່ວກໍບໍ່ແປກດອກພີ່ນ້ອງເອີຍ. ໂດຍ. ອີ່ແມ່ສອງຄືນລະນອນຢູ່ນີ້. ຮະ? ອີ່ແມ່ລະນອນຢູ່ນີ້. ປາດ ນອນຢູ່ນີ້. ໂດຍ. ບອກລາວເຂົ້າໄປນອນໃນ ລາວກໍບໍ່ໄປ. ລາວບໍ່ຢ້ານບໍ່ເນາະ? ຈັກນຳລາວ. ຢ້ານງູງຽວຂີ້ກະປອມເດ້ພີ່ນ້ອງເນາະ. ເບິ່ງດູນີ້ ໂດຍ ມັນເປັນປ່າແບບຊີ້ພີ່ນ້ອງ. ຝົນຕົກກໍບໍ່ເປັນຕາຢູ່ແລ້ວ ມັນຮົ່ວ ມັນສາດລົງມາແຕ່ພຸ້ນ. ພຸ້ນເວລາຝົນຕົກບໍ່? ໂດຍ. ມັນແບບຮົ່ວໄຫຼໂຈກເລີຍເນາະ. ໂດຍ. ເອົາ ມັນແບບມຸງແບບບໍ່ແໜ້ນເນາະ ຫຍ້າມັນເປື່ອຍ ຫຍ້າເກົ່າ. ຄັນຫຍ້າໃໝ່ແບບເຮົາໄພໃໝ່ໆ ໄຄແນ່. ຫຍ້ານີ້ບໍ່ແມ່ນອີ່ແມ່ເອົາແຕ່ເຮືອນຫຼັງນັ້ນເດ້ ເພາະເຮົາມາຫັ້ນ. ແລ້ວລະມາມຸງໃສ່ນີ້. ຖ້າສົມມຸດວ່າໄດ້ແຕ່ເສົາມາ ບໍ່ມີມາເພີ່ມເຕີມ ນອນຢູ່ ເຂົາເຈົ້າກໍຊິໄດ້ນອນຢູ່ສະພາບເກົ່າແຫຼະເນາະ. ໂດຍ. ນອນສະພາບເກົ່າຄືເວົ້າເດ້ພີ່ນ້ອງ. ຝົນຕົກຝົນລິນເນາະ. ໂດຍ. ຟ້າຮ້ອງ ໂອ້ຍ ລຳບາກພີ່ນ້ອງເອີຍ. ກະບໍ່ມີຫຍັງເນາະ ກະຢາກໃຫ້ແບບ ຢາກໄດ້ແບບໄວຫັ້ນແຫຼະ ຢາກໄດ້ໃຫ້ມັນແລ້ວເລີຍຫັ້ນແຫຼະເນາະ. ບໍ່ມີ. ເອົາ ເອົາ ກະເຝົ້າ ຈັ່ງໃດແບບນອນຄ່ຳຄືນກະບູຊາໄຫວ້ພະຫັ້ນແຫຼະເນາະ ຂໍພອນຈາກຜູ້ໃຫຍ່ເພິ່ນເນາະ ໂດຍ ເພື່ອວ່າເພິ່ນ ເຫັນອົກເຫັນໃຈມາເພີ່ມເຕີມເນາະ. ໂດຍ. ພີ່ນ້ອງເອີຍ ເພາະວ່າມັນກໍ ເພາະມັນຍັງຂາດຫຼາຍຢ່າງຄືເວົ້ານັ້ນເນາະ ໄດ້ແຕ່ເສົາ. ໂດຍ. ຖ້າວ່າບໍ່ມີມາເພີ່ມເຕີມກໍສະພາບຢູ່ເປັນຢູ່ກໍຊິໄດ້ຢູ່ອັນເກົ່ານີ້ແຫຼະເນາະ. ໂດຍ. ອັນເກົ່າກໍຄືເວົ້າແຫຼະພີ່ນ້ອງເນາະ ຝົນຕົກກໍ ຖ້າຊິເວົ້າວ່າບໍ່ຮົ່ວກໍຈັກຊິວ່າຈັ່ງໃດ. ຄິດວ່າຜ້າບັດນີ້ກໍເນາະ. ໂດຍ. ຄືວ່າຜູກຕໍ່ເອົາກັນຊິບໍ່ຈັກນີ້ ຜູກຕໍ່ໃສ່ນີ້. ນີ້ເນາະ. ໂດຍ. ບໍ່ໄດ້ໄປຫາໜໍ່ໄມ້ໜໍ່ມັນບໍ່? ບໍ່ໄດ້ໄປ. ແລ້ວສົງການແລ້ວກໍພໍດີອ້າຍລາວເຂົ້າມາຫັ້ນນະ ກໍເລີຍໄປຢູ່ ແຕ່ວ່າໄປແຕ່ເຊົ້າແລ້ວກໍມາ. ບໍ່ໄດ້ໄປໃສ ຄັນໄດ້ໄປແລ້ວບາງເທື່ອມາແລ້ວບໍ່ເຫັນເນາະ ໄປແລ້ວກໍມັນເຫິງ ໄປຫາໜໍ່ໄມ້ ອີຫຍັງກໍໄດ້. ມື້ນີ້ມີທາງທີມງານເຂົ້າມາຫາແລ້ວບໍ່? ຍັງ. ຍັງບໍ່ມີໃຜເນາະ. ໂດຍ. ບໍ່ມີໃຜເຂົ້າມາເລີຍ. ເນາະ ຢ່າງໜ້ອຍກໍມີຄວາມຫວັງນີ້ແຫຼະພີ່ນ້ອງເອີຍ. ໂດຍ. ຢ່າງໜ້ອຍກໍຍັງດີກວ່າແລກໆເນາະ ຈາກທີ່ວ່າບໍ່ມີຄວາມຫວັງເລີຍ ແຕ່ຕອນນີ້ກໍເລີ່ມມີຄວາມຫວັງຂຶ້ນມາໜ້ອຍໜຶ່ງ. ໂດຍ. ເນາະ ເພາະວ່າກໍຊິວ່າໜ້ອຍໜຶ່ງກໍຄືມັນໄດ້ແຕ່ເສົາພີ່ນ້ອງ. ໂດຍ. ກໍເລີຍເອີ້ນວ່າໜ້ອຍໜຶ່ງຊະເນາະ. ໂດຍ. ພີ່ນ້ອງເອີຍ ກໍແບບບໍ່ມີເພີ່ມເຕີມ ກໍຄືວ່າແຫຼະ ກໍຢູ່ຕາມສະພາບເວນກຳ ໂດຍ ທີ່ເພິ່ນສ້າງຂຶ້ນມາ. ໂດຍ. ເນາະ. ໂດຍ. ກໍຖືວ່າແລ້ວແຕ່ເວນແຕ່ກຳວ່າຊັ້ນຊະເນາະ. ໂດຍ. ຖ້າມີບຸນວາສະໜາກໍໄດ້ເນາະ. ໂດຍ. ຖ້າວ່າບໍ່ມີກໍຄືເວົ້າແຫຼະພີ່ນ້ອງ ຕອນນີ້ກໍຄືເນາະ ແຂ່ງເຮືອແຂ່ງພາຍໄດ້ເນາະ. ໂດຍ. ແຕ່ວ່າແຂ່ງບຸນວາສະໜານີ້ແຂ່ງບໍ່ໄດ້ເນາະ. ໂດຍ. ຕອນນີ້ກໍບໍ່ໃຫ້ນ້ອຍອົກນ້ອຍໃຈເດ້ ແມ່ນບໍ່? ໂດຍ. ບໍ່ແມ່ນວ່າທີ່ຄົນທຸກຄົນຈົນແລ້ວຕ້ອງໄດ້ ມັນກໍມີກໍສ່ວນໜ້ອຍເດ້. ໂດຍ. ເນາະ ບໍ່ໄດ້ກໍ ໂດຍ ຫຼາຍ ເພາະວ່າມັນຂຶ້ນຢູ່ກັບບຸນວາສະໜາ ຄືເວົ້າຫັ້ນແຫຼະ. ໂດຍ. ເພິ່ນປັ້ນຫຼໍ່ມາ ເຮົາມາແບບໃດເນາະ. ໂດຍ. ເພາະວ່າເຮົາຊິໄປຍຶດຖືໂຕທີ່ວ່າ ໂອ້ ອັນສ່ຳນີ້ເຮົາຄືບໍ່ໄດ້ ຈັ່ງຊັ້ນຈັ່ງຊີ້ ມັນກໍຄືເວົ້າຫັ້ນແຫຼະເນາະ. ໂດຍ. ໂຕນັ້ນກໍມັນແລ້ວແຕ່ວາສະໜາ. ໂດຍ. ຄືຢ່າງທີ່ລຸງໜວດເວົ້າຫັ້ນແຫຼະເນາະ. ໂດຍ. ນີ້ກັບລຸງໜວດກໍຈັກເມືອບ້ານມາກໍຫາຊິເຂົ້າມາມື້ນີ້ ຫາຊິມາແຕ່ບ້ານນີ້ພີ່ນ້ອງເອີຍເນາະ ກໍຖືວ່າມາກໍຂຶ້ນໄປຢູ່ທາງພຸ້ນກໍມື້ໜຶ່ງ. ໂດຍ. ມື້ໜຶ່ງ ສອງມື້ ສອງມື້ເນາະ ຈັ່ງໄດ້ມາອີກມື້ນີ້ແຫຼະເນາະ. ຕອນແລກກໍຄິດວ່າຊິຂຶ້ນພຸ້ນກ່ອນ ຮອບແລງຊິກັບມາ. ໂດຍ. ແຕ່ວ່າຢ້ານຝົນຕົກ. ໂດຍ. ຢ້ານຝົນຕົກແລ້ວມັນເຂົ້າອອກຍາກ. ແມ່ນ. ເສັ້ນທາງ ທາງມັນມື່ນ. ແມ່ນ. ໂດຍ. ຈັກແລ້ວມື້ແລງ ແຕ່ວ່າວານນີ້ບໍ່ໄດ້ຕົກວານ. ຈັກແລ້ວມັນຊິຕົກອີກມື້ແລງຫັ້ນນະ. ເພາະວ່າມັນບໍ່ໄດ້ຕົກສອງມື້ແລ້ວບໍ່? ໂດຍ. ຫາກແຕ່ວ່າ ບໍ່ໄດ້ຕົກສອງມື້ແລ້ວ ແຕ່ວ່າທາງບ້ານດົງນະຕົກເມື່ອວານນີ້. ຕົກແບບແຮງເລີຍລະ. ໂດຍ. ອອກຈາກບ້ານດົງໄປໜ້ອຍໜຶ່ງບໍ່ມີຝົນ. ໂອ້ຍ ວ່າເນາະ ວ່າຢູ່ທາງນີ້ຄືມືດແທ້ ບໍ່ເຫັນຕົກ ວ່າໄປຕົກຂຶ້ນຢູ່ຂ້າງເວລາກໍຕົກໄດ໋. ແຕ່ວ່າມື້ນີ້ກໍມີໝ່ອງຕົກແລ້ວ. ໂດຍ ເນາະ ເພາະວ່າມັນຄຶ້ມໆຢູ່ ຖ້າວ່າຝົນຕົກນີ້ຍາກ ຫົນທາງມັນເປັນເນີນເຂົາພີ່ນ້ອງ. ໂດຍ. ເນີນເຂົາ ແລ້ວກະມັນມີຫຼາຍຫ້ວຍພ້ອມ. ໂດຍ. ຄັນວ່າຕົກແບບ ຄັນເຮົາອອກມາແຕ່ພີ້ກໍໄດ້ຢູ່ ແບບຕົກແຮງໆເລີຍຫັ້ນນະ ມັນລວກໄປໝົດເລີຍຫັ້ນນະ ນ້ຳແບບແຮງໆ ເຮົາຂັບໄດ້ ຄັນວ່າຕົກແບບປຶບປັບ ແບບມັນໜຽວ. ແມ່ນ. ມັນອອກບໍ່ໄດ້ ມັນມື່ນ. ມັນຕົກພໍດີເນີນນະເນາະ. ໂດຍ. ແບບມັນປຽກແບບບໍ່ສະເໝີນະ ແບບຕົກແບບແຮງໆ ເຮົາອອກມາແຕ່ພີ້ໄດ້. ທາງນະ ມັນບໍ່ໄດ້ມື່ນ ບາດນີ້ເຮົາໄປເລີຍຫັ້ນນະ ຝົນຕົກແບບມັນລ້າງຕີນລົດເລີຍຫັ້ນນະ. ແມ່ນໆໆ. ໂດຍ. ກັບມັນເປັນຫ້ວຍສອງຫ້ວຍ ຄືສາມຫ້ວຍນີ້. ໂດຍ. ບໍ່ຫ້ວຍ ມັນເປັນເນີນສູງເນາະ. ໂດຍ. ຖ້າວ່າ ຕົກແຮງມັນກໍບໍ່ໄດ້ຖ້ວມດອກ ຫ້ວຍນະ ມັນລົງໄປລຸ່ມ ມັນກໍມີທໍ່ເດ້ ເຂົາເຈົ້າເຮັດທໍ່ເດ້. ອໍ ທໍ່ເດ້ ຢູ່ລຸ່ມເດ້ອ້າຍ. ບໍ່? ໂດຍ. ເຂົາເຈົ້າເຮັດປີນັ້ນເດ້ ປີເຂົາເຈົ້າເຂົາປູກຫຍັງກໍອັນນີ້ແຫຼະ ຢູ່ ປູກຕົ້ນບິກບໍ່? ໂດຍ. ພຸ້ນ ຂຶ້ນໄປພຸ້ນ ໂອ້ ຈະບໍ່ທັນໄປພຸ້ນ ລົດໄປ ແລ່ນເອີດເຕີດເລີຍ ມີແຕ່ຕົ້ນອັນນີ້ແຫຼະ ໄປພຸ້ນ. ຫາກນ້ຳ ເວລາແບບຍາມນ້ຳຖ້ວມ ມັນກໍຊົງຊິຖ້ວມແຕ່ຫ້ອງ ຫ້ອງໃດ? ບໍ່ໄດ້ຖ້ວມ. ບໍ່ຖ້ວມຕິ? ໂດຍ. ມີແຕ່ນ້ຳຫ້ວຍມັນລົງໄປ ອັນນີ້ແດ່ນີ້ ໃກ້ໆນີ້ກໍທໍ່ແດ່ນີ້. ບໍ່? ໂດຍ ຄັນເຂົາເຈົ້າບໍ່ໄດ້ໃຊ້ທໍ່ນີ້ໄປບໍ່ໄດ້ຊ້ຳນີ້. ເດ້ ມັນມີຫ້ວຍນີ້ເດ້ນີ້ ຫ້ວຍລົງມານີ້ ຮ່ອງຕົວນີ້ ມີທໍ່ ທໍ່ໃຫຍ່ເຂົາເຈົ້າໃສ່ຢູ່ລຸ່ມມັນ ດິນມັນຖົມແລ້ວໄປໄດ້. ມີທໍ່ ເພິ່ນແບບວ່າເອົາທໍ່ໃສ່ແລ້ວປ້ານໃສ່ທາງອັນນັ້ນຕິ ມີພືດ ມີທໍ່ ມີພືດມີທໍ່ຕິ. ໂດຍ. ໂອ້ ເຫັນບໍ່ ທໍ່ນັ້ນນະ ເຂົາເຈົ້າດຸໃສ່ ແບບໝ່ອງເພິ່ນລະບາຍ ຍາວໆເນາະ ເລີຍ. ໂດຍ ວ່າຊັ້ນມັນກໍຂາດເນາະ ຂາດຫັ້ນແຫຼະ ຝົນຕົກ. ຕົກແຮງມັນກໍບໍ່ຖ້ວມ ມີແຕ່ວ່າຄັນທາງຫວຽດເຂົາເຈົ້າປ່ອຍເຂື່ອນ ມັນຊິຍື່ງຫັ້ນນະ. ມັນຊິຖ້ວມແຕ່ທົ່ງນາຫັ້ນ ແຖວບ້ານ ບ້ານຫຍັງກໍ ບ້ານກຽງຄົງຫັ້ນນະ ໝົດແລ້ວ ແຖວເຮົາໄປຫັ້ນນະ. ທາງຫັ້ນຖ້ວມໝົດເລີຍ ຄັນຍາມນະ. ເອີເນາະ ມີແຕ່ບໍ່ໄດ້ຖ້ວມແຕ່ຄົວຫັ້ນແຫຼະ. ສົມມຸດວ່າມີການປູກສ້າງ ປູກເຮືອນປູກຊານເຈົ້ານີ້ ຖ້າສົມມຸດວ່າເດືອນ 6 ເດືອນ 7 ແບບນີ້ ຢ້ານຝົນຕົກນີ້ຍາກເລີຍເນາະ. ຍາກຫັ້ນແຫຼະ. ຖ້າສົມມຸດວ່າຢູ່ລະຫວ່າງເດືອນດຽວນີ້ນີ້ກັບເດືອນໜ້າຍັງພໍໄດ້ເນາະ. ໂດຍ ໄດ້. ຖ້າໄປເອົາຕົກເປັນເດືອນ 7 ແບບນີ້ຖືວ່າ ບໍ່ໄດ້ເລີຍ. ຖ້າວ່າມີການປູກສ້າງເຮັດເຮືອນເຮັດຊານນີ້ກໍຊິສັນຈອນຍາກນະ. ໂດຍ. ມີຫຍັງກໍມີໄປແບກເອົາແລ້ວບາດນີ້ ລົດມັນໄປບໍ່ໄດ້ ໄປລຸກໄປ. ເນາະ ກະຊັ້ນກໍມີແຕ່ຊິລ່ຳລາເລີຍເນາະ. ໂດຍ ໄດ້ ໃຫ້ທັງນ້ອງລາເພິ່ນເນາະ. ໂດຍ ແມ່ກັບລູກ ສະບາຍດີເດີ. ໂດຍ ສະບາຍດີ ໂດຍ ສະບາຍດີ ໂດຍ ໂດຍ. ແປເຂົ້າເຮືອນໄປເລີຍນະ ໄປກິນມັນເປັນນົວເກືອຢູ່ໃນນະ ໄລ່ໄປນະ.